ກະມາຈາກຄລິບໆນີ້ເນາະ ທີ່ມີຄົນຫຼາຍໆຄົນວ່າບາງຄົນກະເຮັດໄດ້ ບາງຄົນກະເຮັດບໍ່ໄດ້. ຕົວຢ່າງວ່າຄລິບຂອງຄົນນີ້ເນາະ ລ່າສຸດວັນທີ 3 ເດືອນ 8 2024 ກະຍັງໃຊ້ໄດ້ຄືເກົ່າຈ້າ. ຂ້ອຍກະຫາກະສະໝັກເມື່ອກີ້. ດຽວເຮົາເຂົ້າໄປເບິ່ງເນາະ. ໂອເຄ ເຫັນບໍ່? ມີຫຼາຍຄົນທີ່ເຮັດໄດ້ແລ້ວ ແລ້ວມີບາງຄົນກະວ່າຂ້ອຍຕັ້ງບໍ່ໄດ້ ຂ້ອຍຕື່ມເນັດລະເກົ້າ 65,000 ຫຼິ້ນໄດ້ແຕ່ 1 ເດືອນ ຫຼິ້ນໄດ້ 1 ເດືອນແຕ່ບໍ່ຮອດ ຫຼິ້ນໄດ້ຮອດແຕ່ 4 ມື້ກະໝົດແລ້ວ ເປັນແນວໃດ ຂໍຖາມແດ່ເນາະ. ເນັດໝົດແລ້ວຍັງຫຼິ້ນໄດ້ຢູ່ບໍ່? ຕອບໄດ້ເລີຍວ່າຍັງຫຼິ້ນໄດ້ຢູ່. ຫຼັກ 5 ລາຍເດືອນແນວໃດເນາະ ຫຼັກ 5 ຍັງບໍ່ທັນນັ້ນເນາະ ອາໄສບໍ່ກຸ້ມເດືອນ ບາງຄົນກະບໍ່ກຸ້ມເນາະ ແລ້ວແຕ່ຄົນເນາະ ອັນນີ້ນະ ບາງຄົນກະສາມາດໃຊ້ໄດ້ ບາງຄົນກະບໍ່ສາມາດໃຊ້ໄດ້ເນາະ ຫຼືວ່າບາງເບີກະຕັ້ງໄດ້ບາງແພັກເກັດເນາະ ບາງເບີກະບໍ່ສາມາດຕັ້ງໄດ້ໃນແພັກເກັດນັ້ນໆ. ສະນັ້ນແລ້ວມື້ນີ້ຈະເອົາແພັກເກັດທຸກຢ່າງຈະມາລວມໄວ້ນີ້ເນາະ ດຽວໃຫ້ທຸກຄົນລອງຕັ້ງເບິ່ງວ່າທຸກຄົນຕັ້ງໄດ້ແພັກເກັດໃດ ແລ້ວວ່າຫຼິ້ນໄດ້ປະມານໃດເນາະ. ດຽວເຮົາໄປເບິ່ງແພັກເກັດໂຕນັ້ນກັນເລີຍ. ໂຕນີ້ກະຈະເປັນໂສມໜ້າເນັດທີ່ເຮົາສາມາດຕັ້ງໄດ້ເນາະ 10,000 ກີບ 20922 ສາມາດໄດ້ 5 ວັນ ຢູ່ທີ່ 3 ກິກ ແຕ່ຖ້າເຮົາຫຼິ້ນຫຼາຍກະຈະໝົດເລີຍ. ແລ້ວໂຕ 10,000 ຢູ່ນີ້ເນາະ 209 ດາວ 20933 5 ກິກກະໄດ້ 3 ວັນ ຄືໄດ້ 3 ວັນ ແຕ່ວ່າຖ້າເຮົາຫຼິ້ນຫຼາຍກະຖືວ່າໝົດພາຍໃນມື້ກະມີເນາະ ຫຼືວ່າໝົດພາຍໃນບໍ່ເທົ່າຊົ່ວໂມງກະໝົດແລ້ວ ເພາະວ່າຖ້າເຮົາຫຼິ້ນຫຼາຍ. ແລ້ວປົກກະຕິເນາະ ຈະໃຊ້ຢູ່ທີ່ 40,000 ຄົນສ່ວນຫຼາຍຈະໃຊ້ຢູ່ທີ່ 50,000 ເນາະ 50,000 ຈະໄດ້ຢູ່ດາວ 209 ດາວ 123 30 ສີ່ຫຼ່ຽມໂທອອກ. ແຕ່ວ່າເນາະ ບາງຄົນກະ ໂຕ 50,000 ນີ້ເນາະ ບາງຄົນກະສາມາດໃຊ້ໄດ້ຮອດເດືອນ ຮອດເດືອນເລີຍ ຄັນ 50,000 ຂຶ້ນເນາະ 50,000 65,000. ປົກກະຕິແລ້ວເນາະ ອັນຂ້ອຍຈະໃຊ້ຢູ່ທີ່ 65 ກະຄື 127 ສາມາດນຳໃຊ້ຢູ່ທີ່ 40 ເມັກ ຖືວ່າ 30 ວັນນີ້ຖືວ່າບໍ່ມີບັນຫາເລີຍເນາະ. ແລ້ວບາງຄົນກະສາມາດໃຊ້ທີ່ 80 ເມັກ ແຕ່ວ່າທີ່ເອົາລົງໃຫ້ລາຍການທີ່ໃຫ້ເບິ່ງເນາະ ບໍ່ສາມາດນຳໃຊ້ໄດ້ທຸກເບີ. ຢ້ຳເລີຍວ່າບໍ່ສາມາດນຳໃຊ້ໄດ້ທຸກເບີເດີ ເປັນບາງເບີເທົ່ານັ້ນທີ່ສາມາດນຳໃຊ້ໄດ້ແພັກເກັດຈຳພວກນີ້. ບາງຄົນກະສາມາດນຳໃຊ້ໄດ້ແພັກເກັດທີ່ 50,000 ບາງຄົນກະບໍ່ສາມາດນຳໃຊ້ແພັກເກັດນີ້ ບາງຄົນອາດຈະນຳໃຊ້ 40 ວັນ ບໍ່ແມ່ນ 40,000 ເນາະ. ຖືວ່າແຕ່ລະເບີກະບໍ່ຄືກັນເດີເນາະ ແນະນຳແບບນີ້ວ່າແຕ່ລະເບີບໍ່ຄືກັນ. ແລ້ວເນາະ ຕອນນີ້ກະຕ້ອງຂອບໃຈອັນເຄຣດິດ ໃຫ້ເຄຣດິດກ່ອນເນາະ ຄົນຢູ່ຕິກຕັອກມາ ແຕ່ວ່າບໍ່ຂໍເປີດເຜີຍຊື່ເນາະ ເຫັນຢູ່ຕິກຕັອກເຂົ້າມາ. ແລ້ວໂຕນີ້ 95,000 ກີບເນາະ ດາວ 20923 30 ວັນເນາະ. ແຕ່ວ່າຄລິບນີ້ອາດຈະບໍ່ເຫັນຢູ່ຕິກຕັອກເນາະ ອາດຈະໄປຊອກບໍ່ເຫັນແລ້ວ ຮູບໂຕນີ້ເນາະ. ກະບາງຄົນອາດຈະໃຊ້ບໍ່ໄດ້ເນາະ ຖືວ່າຢ້ຳອີກເນາະວ່າບາງຄົນບໍ່ສາມາດໃຊ້ໄດ້ເນາະ ແພັກເກັດນີ້ເນາະ. ບາງຄົນກະບໍ່ສາມາດໃຊ້ໄດ້ເນາະ ໃຊ້ໄດ້ສະເພາະບາງເບີເທົ່ານັ້ນເດີ. ຢ້ຳເລີຍວ່າສະເພາະບາງເບີເທົ່ານັ້ນທີ່ສາມາດນຳໃຊ້ແພັກເກັດຈຳນວນນີ້ໄດ້ເນາະ. ຖ້າວ່າເວົ້າໄວເກີນໄປກະຂໍໂທດຂໍອະໄພເນາະ ແລ້ວກະຢາກໃຫ້ ຖ້າເວົ້າໄວກະເລື່ອນເນາະ ເຮັດໃຫ້ຊ້າລົງໜ້ອຍໜຶ່ງ. ແລ້ວເນາະ ຖ້າສົມມຸດວ່າແພັກເກັດ 95,000 ກີບເນາະ ດາວ 20923 ນີ້ ນຳໃຊ້ໄດ້ 30 ວັນພ້ອມກັນ ມັນຈະຟຣີຢູ່ທີ່ເຟສບຸກ ຕິກຕັອກ ຢູທູບ ແລ້ວກະວີແຊັດ ພາຍໃນ 30 ວັນເຕັມໆເລີຍໂຕນີ້ເນາະ ອາດຈະບໍ່ລົດສະປີດເລີຍ ໂຕນີ້ຈະໃຊ້ໄວໆເລີຍ. ແຕ່ວ່າບາງເບີກະໃຊ້ໄດ້ ບາງເບີກະໃຊ້ບໍ່ໄດ້ເນາະ ຕ້ອງບອກແບບນີ້ກ່ອນ. ແລ້ວສຳລັບມື້ນີ້ເນາະ ມາກະຈະມາເຮັດໂຕອັນແພັກເກັດທີ່ໃຊ້ປະຈຳໃຫ້ເລີຍເນາະ. ດຽວເຮົາມາເບິ່ງເງິນກ່ອນ ດາວ 123 ວິທີກວດເບິ່ງເນັດເນາະ ຫຼັກ 9. ຕອນນີ້ດາຕ້າກະຈະມີຢູ່ທີ່ເນາະ 68 ເມັກ ເພາະວ່າ 68 ເມັກນີ້ແມ່ນອັນຂ້ອຍໃຊ້ 200 ເມັກເນາະ 200 ເມກາໄບນີ້ 1,000 ກີບເນາະ 200 ເມກາໄບ 1,000 ກີບ. ແລ້ວດຽວນີ້ເຮົາຈະມາເຮັດເນາະ ເມື່ອກີ້ມີດາຕ້າເທົ່ານັ້ນເນາະ ແລ້ວເຮົາຈະມາເຮັດລາຍການ ເຮົາຈະມາໃສ່ຄລິບນີ້ເນາະ. ເມື່ອກີ້ຕ້ອງຂໍໂທດເນາະ ເຂົ້າຜິດຄລິບ. ຄລິບນີ້ເນາະ 45,000 ກີບ ນຳໃຊ້ຢູ່ໂຕນີ້ເນາະ. ທຸກໆຄົນເນາະ ດຽວເຮົາເບິ່ງ ຫຼັກ 9 ເນາະ ນຳກັນ ດຽວເບິ່ງ 27 ເປັນແພັກ ໂອເຄເນາະ ເຮົາຈະໃສ່ໂຕນີ້ ດາວ 209 ດາວ 127 ມັນກະຕົງກັບແພັກເກັດໂຕນີ້ ຫັນບໍ່? ດາວ 209 127 65,000 ກີບ ນຳໄດ້ຢູ່ທີ່40 ເມັກ. ດຽວເຮົາມາເຮັດນຳກັນເນາະ. ຢ້ຳເລີຍວ່າບາງເບີກໍເຮັດໄດ້ ບາງເບີກໍເຮັດບໍ່ໄດ້ເນາະ ໂຕນີ້ເນາະ. ດາວ 209 ດາວ 127 ສີ່ຫຼ່ຽມ ສະເພາະບາງເບີເທົ່ານັ້ນທີ່ເຮັດໄດ້ເນາະ. ຫຼືວ່າຜູ້ໃດທີ່ສາມາດເຮັດຈຳພວກນີ້ໄດ້ ກໍຈະໄປເຮັດຈຳພວກນີ້ ເຮັດຈຳພວກແພັກເກັດນີ້ກໍຖືວ່າໄດ້ເນາະ. ຖ້າໃຜເຮັດບໍ່ໄດ້ກໍຖືວ່າບໍ່ໄດ້ເດີ. ແລ້ວໂຕນີ້ເນາະ ບາງເບີກໍເຮັດໄດ້ເນາະ. ອັນທາງນີ້ນະເກືອບເຮັດໄດ້ທຸກເບີ ແຕ່ວ່າບາງເບີກໍເຮັດໄດ້ບາງແພັກເກັດ ຄືວ່າເຮັດໄດ້ທຸກເບີ ແຕ່ວ່າຍົກເວັ້ນບາງແພັກເກັດທີ່ເຮັດບໍ່ໄດ້. ເຮົາກໍໂທອອກ. ໂອເຄເນາະ ຖ້າ SMS ໜ້ອຍໜຶ່ງ. ແລ້ວຕອນນີ້ປິດຕົວນັ້ນຢູ່. ຖ້າ SMS ເຂົ້າເນາະ ເຂົ້າແລ້ວບໍ່? ໂອເຄ SMS ເຂົ້າລະ SMS ເຂົ້າແລ້ວເນາະ ຄຳວ່າ successful ເນາະ. ແລ້ວກະແພັກເກັດຂອງເຮົາ65,000 ກີບ ຈະໄດ້ຢູ່ທີ່40 ເມກາບາຍ. ເມື່ອທ່ານໄດ້ລົງທະບຽນແພັກເກັດສຳລັບ ຕົວນີ້ເນາະ ທ່ານໄດ້ລົງທະບຽນແພັກເກັດເນາະ ສຳລັບ65,000 ກີບ ນຳໃຊ້ຢູ່ທີ່40 ເມກາບາຍ ແລ້ວສາມາດນຳໃຊ້ຢູ່ທີ່30 ວັນ ຕົວນີ້ເລີຍເນາະ ນຳໃຊ້ຢູ່ທີ່30 ວັນ. ແລ້ວເຮົາມາເບິ່ງແພັກເກັດຂອງເຮົາ ໜຶ່ງ ສອງ ສາມ ສີ່ຫຼ່ຽມ ໂທອອກ. ໂອເຄເນາະ ດາຕ້າຂອງເຮົາຢູ່ທີ່ 40 ເມັກ ນຳໃຊ້ຢູ່ທີ່30 ວັນເນາະ. ຖ້າວ່າຜູ້ໃດເຮັດຕົວໃດໄດ້ ກໍໄປເຮັດຕົວນັ້ນເນາະ. ແນະນຳເລີຍວ່າຕົວເມື່ອກີ້ທີ່ເຮົາເຮັດໄປເນາະ ບໍ່ສາມາດເຮັດໄດ້ທຸກໆເບີເນາະ ມີບາງເບີເທົ່ານັ້ນທີ່ເຮັດໄດ້. ແລ້ວຈຳພວກນີ້ກໍລອງໄປເຮັດກັນເບິ່ງເນາະ ແພັກເກັດຕົວນີ້ ເຮັດໄດ້ທຸກເບີ ແຕ່ວ່າຍົກເວັ້ນບາງແພັກເກັດທີ່ສາມາດສະໝັກໄດ້. ສົມມຸດວ່າບາງຄົນກໍສາມາດ40,000 ກີບຕໍ່30 ມື້ໄດ້ ບາງເບີກໍເຮັດບໍ່ໄດ້ເດີ ບາງຄົນກໍເຮັດບໍ່ໄດ້ ບາງເບີກໍເຮັດບໍ່ໄດ້ເນາະ. ບາງເບີກໍອາດຈະ50,000 ກີບ 30 ວັນເນາະ ຫຼືວ່າບາງເບີກໍ65,000 ກີບ 30 ວັນ ໄດ້40 ເມັກເນາະ 30 ວັນ. ແຕ່ວ່າບາງ40 ຈິກາບາຍເນາະ ບໍ່ແມ່ນເມັກ ຕ້ອງແມ່ນຈິກາບາຍມາເດີ. ແລ້ວບາງຄົນ ບາງເບີກໍເຮັດໄດ້ ບາງເບີກໍເຮັດບໍ່ໄດ້ ກະເລືອກເບິ່ງເນາະ ແພັກເກັດທີ່ຕົວເອງເຮັດໄດ້. ສຳລັບການແນະນຳແພັກເກັດດາຕ້າ ຫຼືວ່າເບີລາຍເດືອນຫຼັກເກົ້າ ກໍຖືວ່າໝົດພຽງເທົ່ານີ້ເນາະ. ຂອບໃຈທຸກໆຄົນທີ່ຕິດຕາມຮັບຊົມຄລິບນີ້ ແລ້ວເຈີກັນໃນຄລິບຕໍ່ໄປ.